ສະບາຍດີທຸກຄົນເດີ. ຄລິບນີ້ເຮົາມາຢູ່ທີ່ສະຖານີລົດໄຟເນາະ. ໂອ້ ບໍ່ໄດ້ມາດົນເຕີບເລີຍທຸກຄົນເດີ. ບໍ່ໄດ້ມາດົນເຕີບແລ້ວ ຫຼາຍຢ່າງມີການປ່ຽນແປງເນາະ. ຢູ່ທາງດ້ານບ່ອນຈອດລົດເຂົາເຈົ້າກໍມີການປ່ຽນແປງຄືກັນ. ໂອ້ ມີລົດຈອດຫຼາຍ. ດຽວເຮົາອັບເດດໄປທຸກຄົນເດີເນາະ. ອັບເດດຈາກເຂດອັນນ່າ ລົດໄຟນີ້ໄປຈົນຮອດເຂດເສດຖະກິດຄົນຈີນພຸ້ນນະທຸກຄົນ. ເຂດອັນນ່າ ຊັງຈຽງເນາະ, ເຂດຕະຫຼາດຊັງຈຽງ. ເຮົາບໍ່ໄດ້ມາອັບເດດດົນເຕີບແລ້ວ. ໂອ້ ໄດ້ຫຼາຍເຕີບເດືອນເນາະ. ດຽວເຮົາບໍ່ໄດ້ມາດົນເຕີບແລ້ວເດ້. ບ່ອນຈອດລົດຄ້າງຄືນເຂົາເຈົ້າແປງໃໝ່ເນາະ. ທາງໜ້າກໍມີສັງກະສີແບບນັ້ນ ໜ້າຈະມີການປັບປຸງມາຫຍັງທາງນັ້ນຕື່ມ. ນີ້ ອັນນີ້ລົດນີ້ຈອດຢູ່ນີ້ຫຼາຍເລີຍ ລົດເມ ລົດທົວນະ. ໂອ້ ເຮົາບໍ່ໄດ້ມາທາງນີ້ແມ່ນດົນພໍສົມຄວນເດ້. ໃຄ່ເຮົາຍ້າຍວຽກນີ້ ລະບໍ່ໄດ້ມາທາງນີ້ເປັນສ່ວນຫຼາຍ. ດົນໆໄດ້ມາເທື່ອໜຶ່ງ. ສະຖານີລົດໄຟລາວຈີນນະຄອນຫຼວງວຽງຈັນ. ຈາກເຂດສະຖານີລົດໄຟນີ້ໄປຮອດຕະຫຼາດຊັງຈຽງເນາະ, ເຂດຕະຫຼາດຈີນ. ເຮົາຈະອັບເດດຍາວໆໄປຮອດພຸ້ນເລີຍແຫຼະ. ຈອດຫຼາຍ ລົດຈອດຢູ່ນີ້. ໂອ້ ເຮົາບໍ່ໄດ້ເອົາເງິນສົດມາເດ້. ໂອນ ເຂົາເຈົ້າໜ້າຈະມີຢູ່ເນາະ ຊິຈ່າຍປີ້ຄ່າທາງອອກ. ນີ້ເຂົາເຈົ້າເຮັດໃໝ່ນີ້ ເຂົາເຈົ້າປັບປຸງໃໝ່ນີ້ ກຳລັງເຮັດແປງໃໝ່. ເຂົາເຈົ້າໜ້າຈະໃສ່ໂຄງຫຼັງຄາບໍ່ ແມ່ນຫຍັງປະມານນີ້ແຫຼະ. ດຽວເຮົາຊິຈ່າຍປີ້ທາງອອກນີ້ ໂອນລາວໜ້າຈະມີເນາະ ເຮົາບໍ່ໄດ້ເອົາເງິນສົດມາ. ເຮົາບໍ່ໄດ້ມາອັບເດດໂຕນີ້ນີ້ແມ່ນ ໂອ້ ດົນສົມຄວນ ເຮົາບໍ່ໄດ້ມາ. ພໍ່ລ່າງກໍບໍ່ໄດ້ມາດ້ວຍເນາະ ຖ້າບໍ່ມີວຽກບໍ່ມີຫຍັງກໍບໍ່ໄດ້ມານະ. ເຮົາໜ້າຈະໄດ້ຈ່າຍໂອນເອົາ ເພິ່ນໂອນໄດ້ຢູ່ ສາມາດສະແກນ ນີ້ ສະແກນຈ່າຍໄດ້ ເພິ່ນຂຽນໃສ່. ຈຸດນັ້ນເຂົາເຈົ້າກຳລັງປັບແປງ ກຳລັງປັບປຸງຢູ່. ເຮົາຊິສະແກນຈ່າຍເງິນກ່ອນ. ນີ້ປະເພດຄ່າບໍລິການອັນນີ້. ນີ້ເຂົາເຈົ້າປັບປຸງໃໝ່ນີ້. ນີ້ຮ້ານຂາຍເຄື່ອງ. ອັບເດດໄປຍາວໆທຸກຄົນ. ນີ້ອອກຈາກສະຖານີມາເນາະທຸກຄົນ ເຂດນີ້ ບ່ອນທາງໜ້ານີ້ເພິ່ນໜ້າຈະເຮັດປະຕູໂຂງເດ້ນີ້ນະ ນີ້ປະຕູໂຂງເຂົ້າໄປເນາະ. ນີ້ມີເສົາເຫຼັກແບບນີ້ ນີ້ ແລ້ວກໍມີຕາໜ່າງເຫຼັກຢູ່ຫັ້ນ ກໍໜ້າຈະແປງເປັນອັນປະຕູໂຂງເຂົ້າແລ້ວນີ້. ຍາມນີ້ ໂອ້ ອັນນີ້ເຂົາເຈົ້າລ້ຽງຄວາຍຢູ່ນະ. ຕຶກບ່ອນທາງໜ້າເຮົານີ້ເຂົາເຈົ້າກໍແລ້ວຫຼາຍແລ້ວເນາະ. ອັນນີ້ນີ້ ເຈົ້າເຮັດແລ້ວປະມານນີ້ເດ້ນີ້. ໂອ້ ເຮົາບໍ່ໄດ້ມາດົນເຕີບເນາະ. ທຸກຢ່າງປະມານນີ້ລະນີ້ ສອງຊັ້ນ ໜ້າຈະເປັນຫຍັງເນາະນີ້. ບໍ່ໄດ້ມາອັບເດດທາງນີ້ດົນເຕີບ. ລົດຄັນນີ້ຜີໂດນຂຸມວະ ຕີນມັນອອກແບບນັ້ນເລີຍ. ເຂົາເຈົ້າເອົາໝາກໂມມາຂາຍຫັ້ນຫຼາຍເນາະ. ນີ້ທົ່ງໄຮ່ທົ່ງນາແຖວນີ້. ໂອ້ ເຮົາບໍ່ໄດ້ມານີ້ຮອດ 2 ເດືອນແລ້ວບໍ່ທຸກຄົນ? ໄດ້ແລ້ວເນາະ ປະມານ 2 ເດືອນ. ຫຼາຍຢ່າງກໍມີການປ່ຽນແປງໄປເດ້ທຸກຄົນ ເຮົາບໍ່ໄດ້ມາດົນເຕີບ. ເຊັ່ນວ່າ ເສົາໄຟຍັງທາງຢູ່ທາງເບື້ອງນັ້ນ ຢູ່ຖະໜົນ 450 ປີນະ ເພິ່ນມີການໃສ່ເສົາໄຟໃໝ່ຢູ່ເບື້ອງນັ້ນອີກ. ແລ້ວກໍຢູ່ເສັ້ນທາງຕັດໃໝ່ຕານວິໄຊ ດົງນາທອງ ເພິ່ນກໍກຳລັງຕິດຕັ້ງເສົາໄຟ. ໂອ້ ນີ້ເຂົາເຈົ້າຫາປາຢູ່ນີ້. ເຮືອນຫຼັງນີ້ກໍແລ້ວປະມານນີ້ແລ້ວເດ້ ບໍ່ໄດ້ມາດົນເຕີບ. ທຸກຢ່າງພັດທະນາໄປເລື້ອຍໆ. ນີ້ຄອນກຣີດເຂົ້າໄປທາງໃນ ເປັນບ້ານຈັດສັນເຂົາເຈົ້າທີ່ປູຄອນກຣີດເຂົ້າໄປ. ຕົວນີ້ເຂົາເຈົ້າເປີດແລ້ວວ່າເປັນຮ້ານອັນນີ້ຫຍັງເນາະ ເປັນເຮືອນພ້ອມ ເປັນຮ້ານພ້ອມ. ຢູ່ບ່ອນນີ້ມັນມີບ່ອນສາກລົດໄຟຟ້າຍຳນ້ຳຢູ່ນີ້ ສາມາດຊື້ແບຣນເຂົາເຈົ້າໄດ້ເນາະ ຖ້າຜູ້ໃດສະດວກ. ໂອ້ ຫຼາຍເຕີບ ຫຼາຍເຕີບ ອັນນັ້ນເດ້ ຫຼາຍເຕີບເງິນເດ້ ຊື້ອັນແບຣນຂາຍບ່ອນສາກໄຟຟ້ານີ້ນະ ບ່ອນສາກລົດໄຟຟ້າ. ນີ້ເບື້ອງນັ້ນທຸກຄົນເຫັນບໍ່ ເສົາໄຟເບື້ອງນັ້ນເຂົາເຈົ້າໃສ່ໄມ້ເດ້. ກຳລັງແປງຢູ່ເນາະ ນີ້ກຳລັງຈະໃສ່ສາມສາຍໄຟແຮງສູງ. ມີໃສ່ນ້ຳມັນລຽນຄິວ ສົງໄສມີແຕ່ກະສວນນີ້ ມີແຕ່ລົດອັນນີ້ລຽນຄິວດຽວ. ນ້ຳມັນນີ້ເປັນທົ່ວໂລກທຸກຄົນເນາະ ເປັນທົ່ວແບບ ເວົ້າເປັນພູມິພາກເລີຍຊະ ເພາະວ່ານ້ຳມັນເດ້ ມາທາງເຮົາ ມັນມາແຕ່ທາງນັ້ນພຸ້ນສ່ວນຫຼາຍ ທາງອັນເຂົາເຈົ້າເຮັດສົງຄາມພຸ້ນນະ. ແລ້ວບັດນີ້ຍັງມີການວ່າຊິຕັດສາຍໃຍແກ້ວອິນເຕີເນັດທົ່ວໂລກອີກເນາະ ໜ້າຈະບໍ່ເຮັດດອກແບບນັ້ນເນາະ. ໂອ້ ປານໃດຈຶ່ງຊິເຊົາສົງຄາມນີ້ ຈັກແມ່ນໃຜຊິເປັນຜູ້ຖືກ ໃຜຊິເປັນຜູ້ຜິດເນາະ ຈຸດປະສົງຈັກແມ່ນຍ້ອນຫຍັງ ເຮົາຍັງບໍ່ຮູ້ ເພິ່ນຈຶ່ງສາເຮັດແບບນັ້ນຫັ້ນນະ. ເພາະວ່າມາສະໄໝນີ້ມັນຍຸກໃໝ່ແລ້ວ ມັນຈະບໍ່ຄວນເກີດມີສົງຄາມແລ້ວຫັ້ນນະ. ມີແຕ່ແຂ່ງດຽວພັດທະນາໄປທາງໜ້າເນາະ ບໍ່ແມ່ນຊິລ້າຫຼັງເດ້ທຸກຄົນເດ້. ບໍ່ວ່າຊິພາດຽວກັບຄືນຫຼັງໄປຍຸກຫີນຊິບໍ່ໄດ້. ເຮົາພັດທະນາໄປໜ້າເລື້ອຍໆ ຊິກ້າວຫຼັງຄືນໄປຍຸກອັນນ່າ ຂຽນຈົດໝາຍທົ່ວໂລກນີ້ ໂອ້ ບໍ່ຊ່າງຊິວ່າເລີຍເຮົາເນາະ. ທຳມະດາຕ້ອງພັດທະນາໄປໜ້າເລື້ອຍໆເນາະ ບໍ່ແມ່ນຊິກ້າວຖອຍຫຼັງ. ເພິ່ນກໍໜ້າຈະມີເຫດຜົນຂອງເພິ່ນນັ້ນແຫຼະ ເພິ່ນຈັ່ງເຮັດແບບນັ້ນ. ບໍ່ຮູ້ວ່າໂຕໃດເປັນໂຕໃດ ອັນໃດເປັນອັນໃດ. ຖ້າມັນສຳເລັດແລ້ວໄປແລ້ວ ຈຶ່ງຈະຮູ້ແຫຼະວ່າມັນເກີດຫຍັງຂຶ້ນ ສາເຫດຈຶ່ງເຮັດແບບນັ້ນຫັ້ນນະ. ໃຜເປັນຄົນດີ ໃຜເປັນຄົນບໍ່ດີ ແມ່ນຫຍັງຕ່າງໆຫັ້ນນະ. ນີ້ເຂດຕະຫຼາດລາວອັນນີ້. ໂອ້ ເຮົາບໍ່ໄດ້ມານີ້ດົນເຕີບ. ເສັ້ນທາງສາຍນີ້ຫຼາຍຢ່າງກໍຜັດປ່ຽນໄປ. ເບື້ອງນັ້ນຕຶກເຂົາເຈົ້າກໍໃຫ້ເຊົ່າແດ່ ຕຶກແລ້ວຫຼາຍລະ. ຕະຫຼາດລາວຫຼາຍຢ່າງ ເຂົາເຈົ້າຂາຍເຄື່ອງຂາຍຂອງຢູ່ໃນນີ້. ໂອ້ ຕົ້ນໄມ້ນີ້ຄູ່ຂ້າງທາງນີ້ງາມ ດອກອັນສີເຫຼືອງໆນີ້ນະ ເຂົາເຈົ້າເອີ້ນຫຍັງ ດອກໄມ້ຫຍັງ. ຢູ່ຖະໜົນນັ້ນ ຕັດໃໝ່ດົງນາທອງ ຕານວິໄຊກໍຫຼາຍ ດອກສີເຫຼືອງ. ດອກຄູນ ເດືອນໜ້າກໍແມ່ນບຸນແລ້ວເດ້ ເດືອນໜ້ານະທຸກຄົນເອີຍ ບຸນປີໃໝ່ສົງການແລ້ວ. ດິນຕອນນີ້ກວ້າງໆ ໃຜເປັນເຈົ້າຂອງເນາະ? ອັນນີ້ຈຸດກູ້ໄພເພິ່ນປະຈຳການ. ເບື້ອງນັ້ນສູນອອກກຳລັງກາຍທາງນັ້ນ ຕອນແລງມາມີຄົນອອກກຳລັງກາຍຫຼາຍຢູ່ດອກ. ໂອ້ ຕົ້ນຄູນຕົ້ນນັ້ນງາມຫຼາຍ ເຫຼືອງອຸ້ມທຸ່ມເລີຍ. ຈ ແດງນີ້. ໂອ້ ກິນນ້ຳກ່ອນ ຕັ້ງກ້ອງ. ນີ້ຄົນຈີນເອົາໃຫ້ເມື່ອກີ້ ສົ່ງເຂົາເຈົ້າໄປສະຖານີລົດໄຟ. ໂອ້ ລົດຕິດໄຟແດງຢູ່ນີ້ເນາະ ຍັງດົນເຕີບ 80 ປາຍ. ທາງຫຼັງກໍມີຢູ່ ອັນນີ້ເປັນຮ້ານເຂົາເຈົ້າສ້ອມແປງລົດແປງຫຍັງ. ລົດເມ BRT ຢູ່ທາງໜ້ານີ້ເພິ່ນແລ່ນແລ້ວເດ້ ດົງໂດກ ໄປຈົນຮອດປະຕູໄຊພຸ້ນແຫຼະ ເຂົ້າໃຈກາງເມືອງພຸ້ນແຫຼະ. ຍັງຂີ່ຟຣີເນາະ 2 ເດືອນທຳອິດ. ເພິ່ນກໍລົນນະລົງແບບໂຄສະນາຕາມໂຮງຮຽນບໍ ແມ່ນຫຍັງປະມານນີ້ນະ ໃຫ້ຄົນຫັນມາໃຊ້ລົດ BRT ເນາະ ນັກຮຽນນັກສຶກສາໃຫ້ມັນຫຼາຍຂຶ້ນ. ຊ່ວງນີ້ເພິ່ນກໍພັກໂຮງຮຽນເດ້ ສະເພາະນັກສຶກສາ ມຊ ເນາະ ສະເພາະມະຫາໄລ ຊັ້ນປະຖົມ ອະນຸບານ ປະຖົມ ມັດທະຍົມນີ້ເຂົ້າຮຽນປົກກະຕິຫ້າມື້ຄືເກົ່າຕໍ່ອາທິດ. ແຕ່ວ່າເປັນມະຫາໄລແຫ່ງຊາດລະ ຈະເປັນລະດັບມະຫາໄລລະຈະເປັນແບບ ທຳມະດາປົກກະຕິຕ້ອງອາທິດໜຶ່ງໄປໂຮງຮຽນຢູ່ປະມານຫ້າມື້ເນາະ ແຕ່ຫຼຸດລົງມາໃຫ້ເຫຼືອສາມມື້ເນາະ ແຕ່ເປັນມະຫາໄລຈະເປັນແບບນັ້ນ. ແຕ່ວ່າໂຮງຮຽນທົ່ວໄປສາມັນນີ້ຍັງເຂົ້າປົກກະຕິຫ້າມື້. ຖ້າເຮົາພັກຫຼາຍ ຫຼັກສູດມັນກໍຈະ ບົດຮຽນມັນກໍຈະເຍີ້ນໄປຊ້າໄປເນາະ ມັນກໍຈະບໍ່ທັນລະດູການແບບເສັງບໍ່ ແມ່ນຫຍັງປະມານນີ້ໄປນະ. ເພາະວ່າມັນກໍຍາມນີ້ມັນກໍໃກ້ລະດູ ໃກ້ຍາມເສັງແລ້ວວ່າຊີ້ຊະ ໃກ້ເສັງພາກຮຽນສອງແລ້ວ. ເຂົ້າໄປໃນ BRT ຈອດຢູ່ນີ້ກ່ອນດີກວ່າ ຕອນນັ້ນເຂົ້າໄປໃນເມືອງໝົດ ຕອນນັ້ນ ຖະໜົນໄກສອນພົມວິຫານ. ເຮົາຊິໄປທາງນັ້ນຢ້ານລົດຊິຕິດເນາະ ເຮົາຟ້າວໄປທາງນີ້ຊະ ມື້ໜ້າຈຶ່ງຊິອັບເດດໄປທາງນັ້ນໃຫ້ທຸກທ່ານໄດ້ເບິ່ງ. ເປັນສະຖານີ BRT ມີໄຟແດງໄຟຂຽວເນາະ. ແຖວນີ້ເຂດຊ້າງຄູ່ ແຖວນີ້ ລ່າສຸດກໍຊິປະມານນີ້ແຫຼະທຸກຄົນເອີຍ. ລົດລາງກໍບໍ່ຫຼາຍພໍປານໃດເນາະ ສັນຈອນກໍຖືວ່າຫຼາຍຢູ່ ແຕ່ວ່າບໍ່ຫຼາຍປານໃດ. ມື້ນີ້ເປັນວັນເສົາ ວັນອາທິດເດ້ທຸກຄົນເອີຍ. ລົດກໍຈະປະມານນີ້ ຂະໜາດວັນອາທິດເດ້ນີ້ນະ. ນ້ຳມັນມັນກໍບໍ່ຂາດແຄນດອກ ແຕ່ວ່າບາດປ້ຳໄດ້ເປີດແລ້ວໄປລຽນຄິວເດີໃສ່ ມັນກໍມີຢູ່ເນາະ ເພິ່ນກໍບໍ່ໄດ້ວ່າຊິເປີດແບບຂາຍນັ້ນເລີຍຫັ້ນນະ. ບາງຄົນມັນສວຍໂອກາດເນາະ ໄປຊື້ຫຼາຍໆ ແລ້ວກັກຕຸນໄວ້ ໃຊ້ແບບພໍພຽງ ແບບປະຢັດ. ຖ້າສົງຄາມເຊົາພຸ້ນແຫຼະຈຶ່ງປົກກະຕິນະ. ນີ້ເຂດທາງໜ້າ ເຂດມະຫາໄລແຫ່ງຊາດ. ໂອ້ ແບບນີ້ຄືດົນ. BRT ອັນນີ້ ສາມາດແລ່ນປົນຢູ່ຊົ່ວຄາວໄດ້ ເຂົ້າມາທາງເພິ່ນຊົ່ວຄາວໄດ້. ເຮົາເຫັນຢູ່ປະເທດໃດວ່າມີລົດ ອັນນ່າ ລົດໄຟແລ່ນຢູ່ທາງຫຼວງແບບນີ້ເລີຍນະ. ຢູ່ທາງຢູໂຣບພຸ້ນ ເຮົາເຫັນຊ່ອງໜຶ່ງລາວໄປ ຢູທູບເບີລາວເຮົານີ້ແຫຼະ ມີລົດໄຟແລ່ນຢູ່ກາງທາງນີ້ເລີຍນະ ແຕ່ວ່າບໍ່ມີລາງ ແລ້ວກໍແລ່ນເລີຍນະ ປົນດຽວແລ່ນແບບນັ້ນ ເຮົາເຫັນຢູ່. ຈັນເຮົາ ນີ້ BRT ແລ່ນໄປທາງນັ້ນ ໂອ້ ອີກໜ້ອຍດຽວ. ໂອ້ ລົດບັນທຸກເຂົ້າມາຫຼາຍເນາະ ມານີ້ໃສ່ມັດໂຄ້ງເລີຍ. ຄົນເຂົາເຈົ້າມາລໍຂຶ້ນ BRT ບໍ່? ມີຢູ່ເດ້ເນາະ ມີຄົນມາລໍຂຶ້ນຢູ່ນີ້ ຂາຍປີ້ຢູ່ນີ້ນຳ ແຕ່ຕອນນີ້ຍັງບໍ່ໄດ້ຂາຍ ຂຶ້ນຟຣີ. ກຳແພງນີ້ໄດ້ປະມານນີ້ລະ ກຳແພງອັນ ມຊ. ເຂດມະຫາໄລແຫ່ງຊາດເຂດນີ້. ປະຕູຕົວນີ້ປິດນະ. ທາງໜ້າເຂດຕັນມີໄຊ. ໂອ້ ເບື້ອງນັ້ນຮ້ານຂາຍໂທລະສັບຫຼາຍ. ຢາກໄດ້ S25 Ultra ເດ້ເນາະ ຄືຊິຄັກທຸກຄົນເອີຍ. ໄດ້ໂທລະສັບຕອນນັ້ນມາຖ່າຍຄລິບ ດີຄັກ. ເຂົ້າໄປໃນເຂດມະຫາໄລ. ທາງໜ້ານີ້ໄຟແດງຕັນມີໄຊ. ຊຸມໄກ່ແບບນີ້ເຂົາເຈົ້າຂາຍ. ຈອດໄຟແດງບາດນີ້. ຍັງ ໂອ້ ຂຽວແລ້ວ. 13 ເໜືອ ປ້າຍຕົວນີ້. ໂອ້ ເບື້ອງນັ້ນຕິດຫຼາຍ ໄຟແດງ. ມັນຜ່ານເຂົ້າໄປເສັ້ນທາງເລກ 43 ໃຕ້ເດ້ ລຸກເໜືອມາ ມັນຈະຫຼາຍເຖິງ ຫຼາຍລົດຢູ່ແຖວນີ້. ປ້ຳນ້ຳມັນຢູ່ທາງລຸ່ມມັນເປີດປ້ຳໜຶ່ງ ຄົນເຕັມ. ເຮົາມາເມື່ອກີ້ເຂົາເຈົ້າລຽນຄິວຢູ່. ນີ້ປິດຕົວນີ້ເນາະ. ນີ້ເຂດຕັນມີໄຊ ອັນນີ້ ຕັນມີໄຊມຸ່ງໜ້າໄປທາງໜອງພະຍາ. ນີ້ປ້ຳທາງໜ້ານີ້ ເຂົາເຈົ້າລຽນຄິວເຕັມ ເຊື້ອໄຟລາວທາງໜ້ານີ້. ພັດກັບພີທີປິດໝົດຢູ່ແຖວນີ້ ນ້ຳມັນໝົດບໍ່? ເປັນປ້ຳເຊື້ອໄຟທາງໜ້າ ທາງໜ້າພີທີ ພີທີປິດ. ນີ້ຕອນນີ້ເຂົາເຈົ້າລຽນຄິວຢູ່ນີ້ ລົດໃຫຍ່ກໍລຽນຄິວ ບໍ່ຫຼາຍປານໃດເນາະ. ນີ້ລົດຈັກກໍມີ ລົດຈັກລຽນຄິວໃສ່ ແຕ່ວ່າປ້ຳທາງນັ້ນປິດ ນ້ຳມັນໜ້າຈະໝົດບໍ່? ເຮົາເຫັນອັນເຂົາເຈົ້າລົງອັນເພຈອັນຕີດຽວຫັ້ນ ໂອ້ ບໍ່ຈະເຮັດ ທຸກຄົນເອີຍ ໃຈເຢັນໆ ຄ່ອຍລົງດຽວ ຕີດຽວໃສ່ນ້ຳມັນ ຕ້ອງເຂົ້າໃຈທຸກຝ່າຍ ມີຫຍັງຄ່ອຍເວົ້າຄ່ອຍລົມດຽວເນາະ. ຄົນລາວເຮົານິໄສອ່ອນອ້ອມຖ່ອມຕົນ ນິໄສຄົນລາວເຮົາບໍ່ແມ່ນຊິກັດແຂ້ວກັດຕາໃສ່ຕີດຽວ ໃສ່ອາລົມໃສ່ດຽວນີ້ບໍ່ໄດ້ ບໍ່ໄດ້ງາມ ບໍ່ຢາກຄັກເດ້ທຸກຄົນເອີຍ. ອັນນີ້ເສັ້ນທາງຕັດໃໝ່ ຕັດມີໄຊດົງນາທອງ. ຢູ່ໃກ້ສາມແຍກທາງໜ້າເຮົາໄປພຸ້ນ ເຂົາເຈົ້າເຮັດແບບ ອັນນ່າ ເສີມ ອັນນ່າ ເສົາໄຟ ເສົາແຮງສູງໃສ່ຫັ້ນນະ. ອັນນີ້ແມ່ນຖະໜົນສາຍເສດຖະກິດເລີຍ. ໂອ້ ທາງນັ້ນເຂົາເຈົ້າເຮັດນາ ເຮັດຕຶກໂຮງແຮມໃຫ້ຄົນຈີນ ເມຍລາວ ຜົວຈີນບໍ. ນີ້ແຖວທາງໜ້າເບື້ອງນັ້ນທຸກຄົນ ທີ່ເຂົາເຈົ້າເຮັດອັນນັ້ນໃສ່ນະ ເສີມເສົາໄຟແຮງສູງຫັ້ນນະ. ແຖວນີ້ກໍໜ້າຈະໃສ່ມາແຫຼະ ນີ້ທາງໜ້າເບື້ອງນັ້ນ ເຂົາເຈົ້າເນັ່ງໄປໄດ້ປະມານນັ້ນ ເຫັນບໍ່? ນີ້ນະ ເດີນສາຍຍາວໄປພຸ້ນແຫຼະ. ຮ້ານໂຕນີ້ວ່າເປັນຮ້ານອາຫານເນາະ ໂຕແດງໆຢູ່ເບື້ອງນັ້ນນະ ເຮົາມາຖ່າຍຕອນນັ້ນ. ນີ້ເຂົ້າໄປທາງຫ້ວຍຫົງພຸ້ນ ທາງນີ້. ໃນເບື້ອງນັ້ນເຂົາເຈົ້າໃສ່ແບບນັ້ນໃໝ່ ເສົາໄຟຍັງທາງ ໂອ້ຍ ເອີຍ ຂໍໂທດຫຼາຍໆ ເສົາໄຟແຮງສູງຫັ້ນນະ ບໍ່ແມ່ນເສົາໄຟຍັງທາງ. ອັນນີ້ສອງຂ້າງນີ້ກຳລັງພັດທະນາ ອັນນີ້ນະ ພັດທະນາໄປເລື້ອຍໆ ເຂົ້າມາເຮັດມາສ້າງຂອງນັກລົງທຶນນັກທຸລະກິດຫຼາຍແຫຼະ ສາຍນີ້. ແຕ່ກ່ອນມັນເປັນທົ່ງໄຮ່ທົ່ງນາກໍອັນນີ້ນະ. ຍາມນີ້ຄົນມາຢູ່ມາເຮັດມາຢູ່ມາລົງທຶນ ແລ້ວກໍເປັນຖະໜົນສາຍເສດຖະກິດໃໝ່. ບ້ານຊຳເກດ. ເຮົາແນມໄປທາງໜ້າກໍເຫັນເປັນຕຶກເຂົາເຈົ້າກຳລັງສ້າງທຸກຄົນ ເຫັນບໍ່ ສູງໆ ຕຶກອາຄານນີ້ ທາງໜ້າກຳລັງຕັ້ງເຮັດເທົ່ານີ້ເນາະ. ທາງໜ້າເຮົາສັ່ງແນມໄປເຫັນເຂົາເຈົ້າລົດເຄນລົດຫຍັງເຂົາເຈົ້າກຳລັງຍົກ. ຕິດຕັ້ງເສົາໄຟ ສາຍໄຟ. ເບື້ອງນັ້ນເຂົາເຈົ້າລົດເຄນຍົກ. ກຳລັງຍົກ ກຳລັງແປງ. ນີ້ເນາະ ນີ້ລົດຍົກ ລົດຕິດຕັ້ງເສົາໄຟ. ໂອ້ ລາວຈອດໂຕລົງມາແບບນັ້ນເລີຍ. ກຳລັງຕິດຕັ້ງຢູ່. ອັນນີ້ແລ້ວປະມານນີ້ ຫຼັງເຮືອນ ຫຼັງເຮືອນ ທາງລຸ່ມໜ້າຈະເຮັດເປັນໃຫ້ຄົນເຊົ່າເດ້. ກຳລັງຂຶ້ນແປງຢູ່ເສົາໄຟ ເຫັນບໍ່? ມີຄົນຢູ່ເທິງແຕ່ລະເສົາ ແຕ່ລະເສົາ ກຳລັງຕິດຕັ້ງ. ຈະລ້ຽວເຂົ້າໄປທາງນີ້ເດ້ບັດນີ້ ເຂົ້າໄປທາງດົງອະໂສກ ໜອງບຶກເຂດນີ້. ໄປຊື້ທາງນັ້ນ ຊອດໃສ່ດົງນາທອງພຸ້ນລະ. ໄດ້ເດາະເຫຼືອງໆຢູ່ນີ້ ທີ່ເຮົາເວົ້າ ອັນນີ້ງາມເດ້ ແຕ່ວ່າມັນຍັງບໍ່ບານເຕັມທີ່ ເຕັມທີ່ເທື່ອ. ຄ້າຍຄືດອກຄູນເລີຍເນາະ. ອັນນີ້ຄລິບນີ້ເຮົາອັບເດດເບິ່ງຕັ້ງແຕ່ລົດໄຟມາຮອດເຂດເສດຖະກິດຄົນຈີນຊາກຽງເນາະ. ຈຸດນີ້ກໍເປັນເຂດເສດຖະກິດຈີນມາຢູ່ໃໝ່ຄືກັນເຂດນີ້ ເຂດໜອງບຶກ ດົງນາໂຊກນີ້ນະ. ແຕ່ວ່າເຮົາຈະເຂົ້າໄປຮອດເຂດຊາກຽງພຸ້ນລະ. ພາທຸກທ່ານເບິ່ງຕິດຕາມໄປນຳດຽວແບບນີ້ ໃນຕອນສວຍເນາະ. ຕອນນີ້ກໍປະມານ 11 ໂມງ. ມື້ນີ້ເປັນວັນທີ 22 ເນາະ 21 ມື້ 22 21 ເດືອນ 3 21 ເດືອນ 3 2026. ລ່າສຸດ ອັບເດດເລື້ອຍໆ ທຸກມື້ທຸກວັນໄປນີ້ແຫຼະທຸກຄົນ. ຄລິບຂອງເຮົາ ຫຼາຍທ່ານກໍໜ້າຈະຮູ້ດອກ ທີ່ຕິດຕາມເຮົາມາດົນເນາະ. ຄລິບຂອງເຮົາແມ່ນອັບເດດລາຍວັນໄປຕະຫຼອດ. ບໍ່ດອງຄລິບເຮົາກໍໄດ້ ຖ່າຍແລ້ວກໍລົງໄປທຸກມື້ ທຸກມື້ ທຸກມື້ເລີຍ. ຕ້ອງຂໍຂອບໃຈ FC ທຸກທ່ານທີ່ຕິດຕາມຮັບຊົມຊ່ອງຂອງເຮົາໂດຍດີຕະຫຼອດມາ ແລະກໍຕະຫຼອດໄປເນາະ. ບາງຄົນກໍໜ້າຈະຕິດຕາມເຮົາຕັ້ງແຕ່ຕອນເຮົາມີຜູ້ຕິດຕາມສອງສາມຄົນພຸ້ນມາແຫຼະ. ຍາມນີ້ກໍໄດ້ຫຼາຍເຕີບຄົນແລ້ວເນາະ ກໍສະສົມໄປເລື້ອຍໆ. ຢາກໄດ້ໂຫຼດຢູທູບໄປພຸ້ນແຫຼະ ຖ້າເປັນໄປໄດ້ນະ. ເຂົາເຈົ້າມີໂຫຼຢູທູບມັນເທົ່າໃດ ແສນໜຶ່ງຫວາ ແສນຄົນກໍໄດ້ໂຫຼເນາະ ກໍລ້ານຄົນກໍໄດ້ໂຫຼ ໂຫຼຢູທູບ ເປັນຜົນງານອັນນັ້ນ ຜົນງານຂອງຜູ້ທີ່ເປັນເຈົ້າຂອງຊ່ອງ ແລ້ວກໍເປັນການລວມນ້ຳໃຈຂອງທ່ານຜູ້ຊົມໄປຢູ່ໃນໂຫຼຫັ້ນ ມອບໃຫ້ຜູ້ທີ່ເຮັດຄລິບຜະລິດລາຍການ. ເປັນປະມານນີ້ ເຮົາກໍຢາກໄດ້ຫັ້ນແຫຼະ ຄວາມໝາຍນະ ສູ້ຕໍ່ໄປເນາະ ໃຫ້ມັນໄດ້. ຄລິບຂອງເຮົາກໍດຳເນີນການໄປແບບວິຖີຊີວິດຂອງເຮົາໄປເລື້ອຍໆນີ້ແຫຼະ. ຖ້າຢູທູບເພິ່ນບໍ່ລົ້ມນີ້ ເຮົາກໍຊິເຮັດໄປພຸ້ນຕະຫຼອດຫັ້ນແຫຼະ. ເອົາລູກເອົາເມຍກໍຊິຖ່າຍໄປ ວິຖີຊີວິດໄປ ແມ່ນຫຍັງປະມານນີ້ໄປຫັ້ນນະ. ທາງໜ້ານີ້ແລ້ວຫຼາຍແລ້ວ ຕຶກໂຕນີ້ສູງເດ້ ຕຶກໂຕນີ້ ບໍ່ວ່າບໍ່ສູງ. ເຮົາຢູ່ປະຕູໄຊພຸ້ນແນມມາເຫັນຕຶກໂຕນີ້ 30 ປາຍຊັ້ນໜ້າຈະມີເດ້. ນີ້ ໂຕນັ້ນກໍສູງຄືກັນ ກຳລັງເຮັດຂຶ້ນມາ. ເນື້ອທີ່ທາງລຸ່ມບໍ່ໄດ້ຫຼາຍເດ້ ປະມານ 20 ປາຍຄູນ 30 ນີ້ບໍ ສາມາດສ້າງຕຶກໄດ້ສູງແບບນັ້ນ ເຖິງເຄິ່ງຂຶ້ນມາເລີຍ. ເຂດດົງນາໂຊກແລ້ວນີ້ທຸກຄົນ ເຂດເມືອງສີໂຄດຕະບອງ. ທ້ອງຟ້າເປັນບົດໆ ເມົາໆ ທຸກຄົນເອີຍ ທ້ອງຟ້ານະ PM ໜ້າຈະຫຼາຍຢູ່ ບໍ່ແຈ່ມໃສ ມັນເປັນມົວໆນະ. ທາງໜ້າກໍເຂດຊັງຈຽງເລີຍ. ເຂົາເຈົ້າມາຊື້ຂອງກິນຫຼາຍ ເຂົ້າໜຽວ ອາຫານລາວ. ຈອດໄຟແດງດົງນາໂຊກອັນນີ້ນະ. ຖ້າເຮົາໄປລ້ຽວຂວາໄປກໍພຸ້ນແຫຼະ ໄປຮອດດົງນາທອງ ໄປສອດໃສ່ເຂດໜອງແຕ່ງເລກທີ 13 ເໜືອພຸ້ນແຫຼະ. ຖ້າໄປນີ້ກໍເຂົ້າໄປສອດໃສ່ທາງເຂດໜອງດ້ວງ ສອດໃສ່ເຂດຊ້າງສາມຫົວພຸ້ນ. ນີ້ເຮົາຈອດຢູ່ໄຟແດງອັນນີ້ ເຂດນີ້. ເຮົາຈະແລ່ນຊື່ເຂົ້າໄປນີ້ ກໍລ້ຽວໄປ ໄປຊັງຈຽງເນາະ. ຕຶກຫຼາຍແຖວນີ້ກໍໄດ້ ນີ້ກຳລັງເຮັດກຳລັງສ້າງ. ຖັດໄປຫັ້ນຢູ່ແລ້ວ ບໍ່ແມ່ນເຮັດກຳລັງສ້າງດອກ. ທາງນີ້ກຳລັງເຮັດນະ. ລົດກໍຫຼາຍຢູ່ເດ້ເນາະ ຢ່າວ່າບໍ່ຫຼາຍ. ລົດໄຟຟ້ານີ້ກໍເຫັນຫຼາຍຢູ່ນີ້ ລົດໄຟຟ້ານີ້ນະ ເຂົາເຈົ້າກໍຂີ່ຫຼາຍຢູ່ ລົດໄຟຟ້ານີ້. 11 ໂມງປາຍ 11 ນາທີ. ໃກ້ໄດ້ໄປແລ້ວ ຂຽວແລ້ວ. ລົງໄປທາງນັ້ນ ເພິ່ນເຂົ້າໄປທາງໜອງດ້ວງ. ໂອ້ ລົດຕິດຫຼາຍແຖວໆນີ້ ແຕ່ເບື້ອງນັ້ນເຕັມເລີຍ. ສາວ ໄປເຂດທາງໜ້າເຮົາເປັນເຂດຊັງຈຽງ. ນີ້ກໍເປັນເຂດຊັງຈຽງແລ້ວຫັ້ນແຫຼະ. ຕຶກສ້າງຫຼາຍແຖວນີ້ ກຳລັງຮຸ່ງເຮືອງ ກຳລັງພັດທະນາ ກຳລັງເຂົ້າມາຂອງນັກລົງທຶນ. ດີທີ່ເພິ່ນເຂົ້າມາເຮັດ ເອົາເງິນມາລົງທຶນລົງຮອນຢູ່ບ້ານເຮົາຫຼາຍ. ຄົນບ້ານເຮົາກໍຈະມີບ່ອນວຽກເຮັດງານທຳຫຼາຍຂຶ້ນ. ເພິ່ນເຂົ້າມານີ້ແມ່ນ ບໍ່ແມ່ນບໍ່ດີເດ້ທຸກຄົນ ດີທີ່ເພິ່ນເຂົ້າມາ ເພິ່ນເອົາເງິນມາລົງຢູ່ບ້ານເຮົາ. ນີ້ຖະໜົນອາຊຽນເຕ 2 ລົງໄປທາງນັ້ນກໍພຸ້ນແຫຼະ ຕະຫຼາດແລງໜອງດ້ວງ ລົງໄປທາງໜອງອັນນັ້ນພຸ້ນແຫຼະ ມັນຫຍັງເກາະ ຄິດບໍ່ ທົ່ງຂັນຄຳນະ ລົງໄປທາງນີ້ ໄປທາງວັດໄຕ. ໂອ້ ນີ້ມີນ້ຳມັນເດ້ ມື້ນີ້ເຂົາເຈົ້າມາລຽນຄິວໃສ່ນີ້ ເຫັນບໍ່? ນີ້ລຽນຄິວໃສ່ນ້ຳມັນເດ້ ອັນນີ້ນະ. ລົດໃຫຍ່. ຕຶກໂຮງແຮມຢູ່ເຂດນີ້ ຮ້ານອາຫານຄົນຈີນຫຼາຍ ສ່ວນຫຼາຍເຂດນີ້. ໂອ້ ເຂົາເຈົ້າລຽນຄິວໃສ່ນ້ຳມັນຢູ່ບ່ອນນີ້ ມີປ້ຳນ້ຳມັນ ລຽນມາ ກະສວນ ເອດຊັງກໍມີເດ້ນີ້ ເບິ່ງນີ້. ເຈົ້າໜ້າທີ່ຈະລາຈອນບໍ່ມີແລ້ວຕິນີ້. ໂອ້ ລົດຫຼາຍຢູ່ເດ້ນີ້ ຄົນມາລຽນຄິວໃສ່ ລົດຈັກກໍຫຼາຍຢູ່. ໂອ້ ລຽນຄິວ ໂອ້ ຍາວເຕີບ ຜູ້ສາວ. ອັນນີ້ເຂດຊັງຈຽງແລ້ວເດີທຸກຄົນເອີຍ ເຂດເສດຖະກິດຄົນຈີນລະເຂດນີ້. ເຂົ້າໄປນີ້ແລ້ວເຮົາ. ໂອ້ ຕົ້ນຄູນຕົວນັ້ນເຫຼືອງເຕີງ ດອກຄູນ. ເຂົ້າຊັງຈຽງ ເຂດຊັງຈຽງ ເຂດເສດຖະກິດຄົນຈີນລະເຂດນີ້. ຕຶກອາຄານຫຼາຍ ກຳລັງເຮັດກຳລັງສ້າງ. ຕຶກ ມີໂຮງແຮມ ນີ້ເຂົາກຳລັງສ້າງນີ້ກໍໄດ້ນະ. ຍາວເນາະທຸກຄົນເນາະ ຕັ້ງແຕ່ເຂດອັນນັ້ນພຸ້ນມາຈົນມາຮອດເຂດເສດຖະກິດຄົນຈີນ ຖ່າຍມາຕັ້ງແຕ່ເຂດລົດໄຟພຸ້ນນະ ຈົນມາຮອດແຖວນີ້ ມາຕັ້ງແຕ່ເຂດລົດໄຟລາວຈີນ ຈົນມາຮອດເຂດຊັງຈຽງ. ຢູ່ທາງນັ້ນເຂົາເຈົ້າກຳລັງສ້າງຫຼາຍນີ້ ເຫັນບໍ່? ຕັ້ງເຢິງຕັ້ງຍັງຂຶ້ນຕຶກສູງ. ໂອ້ ແຖວນີ້ລົດຈອດ. ເອົາ ຄລິບນີ້ປະມານນີ້ຊະເນາະທຸກຄົນເນາະ. ຂອບໃຈທຸກທ່ານທີ່ຮັບຊົມທຸກຄົນ. ໄວ້ພົບກັນໃໝ່ໃນຄລິບວິດີໂອຖັດໄປທຸກຄົນ. ສະບາຍດີ.